ເບິ່ງດູເປັນຕາໜ່າຍອີ່ຫຼີນີ້ ພາງົວເມື່ອຄືນນີ້ນີ້ ຢູ່ທີ່ແກ້ງໄຊນ້ອຍ ເມືອງພະລານໄຊ ແຂວງສະຫວັນນະເຂດເຮົານີ້. ເກີດເຫດຟ້າຜ່າງົວ ພໍ່ແມ່ພີ່ນ້ອງປະຊາຊົນ ຢູ່ບ້ານແກ້ງໄຊນ້ອຍ ເມືອງພະລານໄຊ ແຂວງສະຫວັນນະເຂດ ຄືນຂອງວັນທີ 2 ເດືອນ 6 ປີ 2026 ຕາຍໄປເບິດຫົກໂຕ ທຸກຄົນ ໄປເບິ່ງຄລິບກັນເລີຍ. ມື້ນີ້ຟ້າຜ່າງົວເມື່ອຄືນນີ້ ມາເບິ່ງດູພີ່ນ້ອງເອີຍນີ້ ຫ້າຫົກໂຕນີ້ ລຽນຮີຫຼອນຢູ່ນີ້ ເຈ້ເພິ່ນກໍອັດຄລິບຢູ່ນີ້ ໂອ້ ປ້າ ໂອ້ ເບິ່ງດູເປັນຕາໜ່າຍອີ່ຫຼີນີ້ ພາງົວເມື່ອຄືນນີ້ນີ້ ຢູ່ທີ່ແກ້ງໄຊນ້ອຍ ເມືອງພະລານໄຊ ແຂວງສະຫວັນນະເຂດເຮົານີ້. ຂ້ອຍຈະປະກາດເວົ້ານຳເຈົ້າແລ້ວ. ຫ້າຫົກໂຕພຸ້ນ ມື້ຄືນນີ້ຟ້າຜ່ານີ້ ຫຼັງຈາກຝົນຕົກມານີ້ດູ ໂອ້ ຟ້າຜ່າງົວ ຟ້າຜ່າງົວ ອັນຕະລາຍອີ່ຫຼີມື້ຄືນນີ້ ຝົນມາແຮງຂະໜາດ. ໝົດຫົກໂຕເລີຍ ຢູ່ທີ່ແກ້ງໄຊນ້ອຍພີ້ ເມືອງພະລານໄຊ ແຂວງສະຫວັນນະເຂດເຮົານີ້. ໂອ້ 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 ເສຍກ້ອງເພິ່ນກໍກໍ່ຢູ່. ກ່ອນອື່ນກໍຂໍສະແດງຄວາມເສຍໃຈກັບເຈົ້າຂອງງົວນຳເດີ ເພື່ອຊິລ້ຽງມາໄດ້ ເພື່ອຊິລ້ຽງມາໃຫຍ່ ບໍ່ແມ່ນງ່າຍເດ້ເນາະທຸກຄົນເນາະ. ຖືວ່າເຫດການຟ້າຜ່າງົວປີນີ້ນີ້ ຖືວ່າເບິດໄປຫຼາຍລາຍ ຖືວ່າເກີດຂຶ້ນຫຼາຍເຫດການຢູ່ເດ້ທຸກຄົນເນາະ ບໍ່ວ່າຊິເປັນຢູ່ທັງປະເທດລາວ ແລະກໍປະເທດໄທ ແລະເຫດການນີ້ກໍຖືເປັນອີກໜຶ່ງເຫດການທີ່ສ້າງຄວາມເສຍຫາຍໃຫ້ກັບເຈົ້າຂອງຊັບສິນເນາະທຸກຄົນເນາະ ໂດຍສະເພາະແຖວເຂດບ້ານນອກເຮົາກໍຄື ອາຊີບຫຼັກໆກໍຄືປູກຝັງກັບລ້ຽງສັດເນາະທຸກຄົນເນາະ. ເຊິ່ງເຫດການນີ້ເປັນອີກໜຶ່ງເຫດການທີ່ເກີດຈາກທຳມະຊາດ ແລະໄດ້ສ້າງຄວາມເສຍຫາຍໃຫ້ກັບພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະໃນເຂດຊົນນະບົດຂອງເຮົາກໍຄື ອາຊີບຫຼັກໆກໍຄືປູກຝັງກັບລ້ຽງສັດນີ້ແຫຼະເນາະທຸກຄົນເນາະ ໂດຍສະເພາະລ້ຽງສັດກໍຄືລ້ຽງງົວລ້ຽງຄວາຍນີ້ແຫຼະເປັນຫຼັກ. ບັດເວລາເຮົາເດືອດຮ້ອນເຈັບເປັນອື່ນຫຍັງກໍພໍໄດ້ຂາຍເພື່ອເຈືອຈຸນຄອບຄົວເນາະທຸກຄົນເນາະ. ຂໍສະແດງຄວາມເສຍໃຈກັບເຈົ້າຂອງງົວນຳເດີ.